ຍດີເນາະ ມື້ນີ້ຊິພາໄປນາເນາະ ມື້ນີ້ເນາະ ໄປນາຫາພໍ່ ຫາປູ່ເພິ່ນ ເຫັນປູ່ເພິ່ນແຕ່ດົນລະ ທາງກໍບໍ່ໄກໆເນາະ ເບິ່ງເສັ້ນທາງ ໄປຍາວໆເນາະ ຂີ່ລົດໄປໄກນະ 4-5 ຫຼັກ ເພື່ອຊິຮອດ ໄປເບິ່ງນຳກັນ ເພາະວ່າຕິດຕັ້ງແຜງໂຊລາເຊວແຕ່ດົນ ມີບໍ່ນ້ຳ ບໍ່ປາ ຫຍັງຕ່າງໆ ພາໃຫ້ທຸກຄົນມາເບິ່ງ ດຽວຮອດຈັກໜ່ອຍຮອດທາງແວ່ ເພາະວ່າບໍ່ໄດ້ເອົາລົງຄລິບດົນແລ້ວ ບໍ່ມີເວລາເລີຍ ພີ່ນ້ອງປ້ອງປາຍ ຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆ ໄປເລື້ອຍໆເນາະ ຄິດຮອດຫຼານແລ້ວ ແຕ່ດົນບໍ່ໄດ້ເຫັນໜ້າ ຢາກໄປຫາ ທາງແກ້ງແຮ່ ກຸ້ມເລີຍ ຊິພາໄປເບິ່ງຜົນຜະລິດຢູ່ນາມີຫຍັງແດ່ ດົນແລ້ວບໍ່ໄດ້ເຫັນ FC ດົນຈັ່ງໄດ້ເອົາຄລິບລົງເທື່ອໜຶ່ງເນາະ ຕໍ່ໄປໃນບາງທີກໍ ດຽວນີ້ມັນໜາວເນາະ ຊ່ວງນີ້ຊ່ວງໜາວ ຊ່ວງນີ້ ເດືອນ 1 ເດືອນ 2 ເດືອນ 1 ປີໃໝ່ມາໜາວແຮງເນາະ ປີນີ້ ປີ 2025 ນີ້ໜາວແຮງ ໜາວກວ່າປີກາຍ ປີກາຍນີ້ບໍ່ໜາວປານໃດ ປີກາຍ ປີນີ້ໜາວຫຼາຍ ປີນີ້ ນີ້ໃກ້ຈະຮອດທາງແວ່ແລ້ວ ໃກ້ຈະຮອດທາງແວ່ ຮອດໜາວ ໜາວ ຮູ້ສຶກວ່າໜາວປີນີ້ ໜາວກວ່າໝູ່ເບິດ ໃກ້ຮອດທາງແວ່ທາງເຂົ້ານາແລ້ວ. ໄປນຳກັນເລື້ອຍໆ ໄປທາງແວ່ແລ້ວນີ້ເນາະ ທາງແວ່ເຂົ້ານາແລ້ວ. ນີ້ລະທາງແວ່ເຂົ້ານານີ້ແຫຼະ. ໄປຫາລາວ ຢາກລົມລາວໄດ້ດົນແລ້ວ ດຽວຊິໄປຣີວິວອັນນ້ຳສ້າງຕິດຕັ້ງໂຊລາເຊວເນາະ ໃຜສົນໃຈຕິດຕໍ່ຫາໄດ້ເດີ ຕິດຕັ້ງໃຫ້ ມີການບຳລຸງຮັກສາໃຫ້ ຖ້າມີບັນຫາແລ້ວກະບໍ່ແພງເນາະ ບໍ່ແພງສຳລັບຜູ້ມີເງິນ ຫ້ວຍນ້ຳນີ້ນະ ຫ້ວຍນ້ຳ. ໄປເລື້ອຍໆ ໄປເລື້ອຍໆ ອາກາດໜາວນະ ຢູ່ທີ່ເມືອງວິລະບູລີນີ້ໜາວຂະໜາດ ດິນແດນຄ້າຂາວຊາວຜູ້ໄທ ເມືອງວິລະບູລີ. ປ່າຮົກແລ້ວ ທາງມານີ້ ເບິ່ງເພິ່ນເຮັດຫຍັງນະ ທ່ານພໍ່ເພິ່ນເຮັດຫຍັງຢູ່ນາ ຢູ່ຈົນເຝົ້າແຕ່ນາບໍ່ຍອມເມືອເລີຍນະ ຜູ້ເຖົ້ານີ້ ອາຊີບເພິ່ນ. ເປັນຈັ່ງໃດສະພາບເສດຖະກິດຊຸມື້ນີ້ ພາກັນເຮັດຈັ່ງໃດຢູ່ຈັ່ງໃດເນາະ? ທີມງານຢູທູບເບີນີ້ຄືຊິໂອເຄຢູ່ ເພິ່ນບໍ່ລຸກບໍ່ຈົມ ຄັນໄດ້ FC ເບິ່ງຫຼາຍໆ ກົດໄລກົດແຊໃຫ້ແຮ່ງຄັກແຫຼະ. ອາໄສແຕ່ຜູ້ເບິ່ງແຫຼະ ທ່ານຜູ້ຊົມເບິ່ງ ແລ້ວຈັກຊິເຮັດຄລິບວິດີໂອໄດ້ໃຫ້ເບິ່ງນະ. ຂ້ອຍກໍຕົວະມາຕະຫຼອດເລີຍວ່າຊິໄດ້ເຮັດວິດີໂອ ມັນບໍ່ມີເວລາເຮັດ ເຮັດໄດ້ນະ ຄອບຄົວຫຍຸ້ງຍາກນະ ຫຍຸ້ງຍາກນຳຄອບຄົວເດ້. ກໍຢາກເຮັດ ອັນໃດກໍຢາກເຮັດ ອ້າ ເຂົາຕັດໄມ້ວິກເບິດ. ທາງງາມ ອຸ້ຍ ເບິ່ງເພິ່ນ ເພິ່ນເຮັດງານ ໃກ້ຊິຮອດແລ້ວ. ບໍ່ມີຄຳບັນຍາຍ ຈັກຊິບັນຍາຍແນວໃດ ສາລະໃນຫູກໍບໍ່ມີ. ຊ້າງຫຼາຍເນາະແຖວນີ້ ຊ້າງຫຼາຍຂະໜາດ. ເພິ່ນເວົ້າອັນແຜງໂຊລາເຊວມັນບໍ່ຊາກແບັດ ບໍ່ຊາກແບັດເຕີຣີ. ໃສ່ ມີປະຕູໂຫຍໄກເອີຍ ເພິ່ນເຮັດຂົວອ້ອມໝົດລະ. ໂອ້ຍ ລືມຊື້ອາຫານມາ. ໂຕໝານີ້ເຫັນເຈົ້າຂອງມາແລ້ວ ມາຮັບອາຫານແລ້ວ ໂຕໝາ ເຕະ ເຕະ. ຮອດໜ້າແລ້ວ ຮອດໜ້າແລ້ວ ຮອດໜ້າແລ້ວ. ຫຼາຍຂະໜາດໂຕໝານີ້ ໂຕໝານີ້ຫຼາຍຂະໜາດ ໂຕໝາ. ທົ່ງນານີ້ເນາະ ຮອດລະ. ດຽວຈັກໜ້ອຍພາໄປເບິ່ງນະ. ຮອດຖຽງນາແລ້ວ. ເນາະ ເບິ່ງເພິ່ນເບິ່ງໜັງ ນີ້ເນາະ ນາເນາະ ທົ່ງນາ ທົ່ງນາເພິ່ນພຸ້ນ. ອັນນີ້ຄອງຊ້າງເນາະ ນ້ຳແຫ້ງ ເພິ່ນຂຸດຄອງຊ້າງ ຊ້າງຫຼາຍເດ້ ຊ້າງຫຼາຍ. ມີກົກແຄມເນາະ ກົກແຄມ ອັນນີ້ບານດອກແລ້ວ ໜ້າເບິ່ງໜ້າ. ນີ້ບ່ອນເພິ່ນອາບນ້ຳນີ້ ບ່ອນເພິ່ນອາບນ້ຳເດີ. ເບິ່ງ ໂອ້ຍ ໝໍ້ແຮ່ແຕະກະໂປະເຕັມເລີຍ. ທົ່ງນາກວ້າງມາທາງນັ້ນ ມີໜອງປາ ໂຊລາເຊວຢູ່ເທິງພຸ້ນນະ ໂຊລາເຊວ. ຊິພາໄປເບິ່ງໂຊລາເຊວເດີ ມາເບິ່ງໂຊລາເຊວ. ໄກ່ ເກັກຈັກ ເກັກຈັກ. ໝາກຫຸ່ງ ໄປຢາກຕຳນີ້ ໝາກຫຸ່ງ ໝາກຫຸ່ງກໍຕາຍໄປແລ້ວ. ໝາກຫຸ່ງ ຕົ້ນກ້ວຍ ໝາກຫຸ່ງ ດອກອີ່ຫຍັງເຂົາວ່າ ໂອ້ ຕຸ່ມແຍ່ຕິອັນນີ້ ເປັນດອກຕຸ່ມແຍ່ຕິອັນນີ້ ໝາກຫຸ່ງ ອັນນີ້ກໍເອີ້ນວ່າດອກມັນເຜົາ ແມ່ນບໍ່? ບໍ່ແມ່ນຕິ. ຖົ່ວຂຽວຕິ. ຖົ່ວຂຽວ ດອກ ດອກຫຍັງ ດອກຖົ່ວຂຽວ ດອກມັນເຜົາຕ່າງຫາກ ມັນເປັນໝາກ. ແທງນ້ຳມັນ ມັນແທງນ້ຳ ໂອ້ ແທງນ້ຳ. ແທງນ້ຳ. ແທງນ້ຳ ຈັກໜ້ອຍຊິປ້ຳນ້ຳຂຶ້ນເນາະ. ໂຊລາເຊວທາງນີ້ ມາເບິ່ງໂຊລາເຊວທາງນີ້. ຫ້ອງນ້ຳ ໄກ່ ໄກ່ ໄຂ່ໄກ່ ໄດ້ບໍ່? ໄຂ່ໄກ່ກໍບໍ່ມີຫຍັງ ຫ່າງໆ. ເບິ່ງເນາະ ຕິດຕັ້ງໄວ້ແຕ່ດົນແລ້ວ. ມາເບິ່ງກ່ອນ ສວນຜັກເນາະ ສວນຜັກທ່ານແມ່ເພິ່ນເຮັດ ທ່ານຍ່າເພິ່ນ ຍ່າເພິ່ນເຮັດຢູ່ນີ້. ນ້ຳສ້າງ ແຫ້ງແລ້ວນ້ຳສ້າງເອີຍ ແຫ້ງແລ້ວນ້ຳສ້າງ. ໂຊລາເຊວ ໂຊລາເຊວ ນີ້ເນາະ ຕັ້ງຢູ່ນີ້ ມີສວນຜັກ. ໂອ້ ສວນຜັກ ງາມເດ້ສວນຜັກ. ດຽວຊິປ້ຳນ້ຳໃຫ້ເບິ່ງເນາະ. ນີ້ມັນຊາ ມັນມີໄຟເດ້ນີ້. ມີໄຟຢູ່. ຈຶບ ອ່ອນເນາະ ອັນນີ້ເນາະ. ໄຟໂອເຄຢູ່. ໃຜສົນໃຈເນາະ ສັ່ງໄດ້ເດີ ສັ່ງນຳຂ້ອຍໄດ້ເດີ ຕອນນີ້ເດີ ເພາະວ່າຂ້ອຍຮັບຕິດຕັ້ງນຳພ້ອມ. ໂຊລາເຊວເນາະ. ດຽວຊິປ້ຳນ້ຳໃຫ້ເບິ່ງ. ເປີດວາວນີ້ ລອງກັນ ໄດ້ບໍ່? 92 ເນາະ 92 ແອມ ເອີຍ 92 ໂວນ. ເອົາ ຂຶ້ນລະ ນ້ຳຂຶ້ນລະ. ດຽວຊິມາເລາະເບິ່ງສວນຜັກເນາະ ສວນຜັກຍ່າເພິ່ນເຮັດປະໄວ້ເນາະ. ມາເບິ່ງເພິ່ນປູກຜັກອີ່ຫຍັງແດ່. ງາມເນາະຜັກ. ອັນນີ້ໝາກແຕງ ມັນຊິເປັນໝາກ ຜັກອໍແກນິກ ຜັກທຳມະຊາດ. ງາມໆ ຕົ້ນໝາກແຂ້ງ ຕົ້ນໝາກແຂ້ງ ດອກໝາກແຂ້ງ. ໂລ ລົກເອົາໄປກິນລະ. ຽວພາໄປເບິ່ງໜອງປາ ນ້ອງພິກ. ດຽວພາໄປເບິ່ງໜອງປາ. ມີໜອງປານຳເນາະ. ປາກໍຈັກຊິໄດ້ຫຼືບໍ່ ປານັ້ນກໍໄດ້ໝົດ ຍັງບໍ່ຈັກ ເອົາຫຼາຍເທື່ອໂພດ ຍັງບໍ່ທັນໃຫຍ່ກໍເອົາໄປກິນນີ້ແຫຼະ. ນີ້ເນາະ ໜອງປານີ້ເນາະ. ທົ່ງນາ ນີ້ຕ່າງໆ. ໜໍ່ນີ້ໃຫຍ່ແລ້ວ ອັນນີ້ກໍໜ້າຈະເປັນໄດ້ ໜໍ່ລ້ຽງໜໍ່ບໍ່ ເຈົ້າວ່າ. ລົ້ນແລ້ວ ເປີດເມື່ອກີ້ບໍ່ໄດ້ອັດຊ້ຳບໍ່ຈັກ. ລົ້ນແທ່ງແລ້ວ ລົ້ນແທ່ງແລ້ວ. ລົ້ນແລ້ວເນາະ ໂອ້ຍ ລົ້ນຈາກດາກ ເຫັນບໍ່? ຜົນການໃຊ້ແຜງໂຊລາເຊວປັ່ນນ້ຳ. ນີ້ແຫຼະ ຂອງແທ້ ຂອງແທ້. ເອີ ໄປເລື້ອຍໆ ໄປເລື້ອຍໆ. ອາກາດໜາວນະ ຢູ່ທີ່ເມືອງວິລະບູລີນີ້ໜາວຂະໜາດ. ດິນແດນຄ້າຂາວຊາວຜູ້ໄທ ເມືອງວິລະບູລີ. ປ່າຮົກແລ້ວ ທາງມານີ້ ເບິ່ງເພິ່ນເຮັດຫຍັງນະ ໂປ ທ່ານພໍ່ເພິ່ນເຮັດຫຍັງຢູ່ນາ ຢູ່ຈົນເຝົ້າແຕ່ນາ ບໍ່ຍອມເມືອເລີຍນະ ຜູ້ເຖົ້າ ອາຊີບເພິ່ນ. ເປັນຈັ່ງໃດສະພາບເສດຖະກິດຊຸມື້ນີ້ ພາກັນເຮັດຈັ່ງໃດ ຢູ່ຈັ່ງໃດເນາະ? ທີມງານຢູທູບເບີນີ້ກໍຄືຊິໂອເຄຢູ່ ເພິ່ນບໍ່ລຸກບໍ່ຈົມ. ຄັນໄດ້ FC ເບິ່ງຫຼາຍໆ ກົດໄລກົດແຊໃຫ້ແຮ່ງຄັກແຫຼະ. ອາໄສແຕ່ຜູ້ເບິ່ງແຫຼະ ທ່ານຜູ້ຊົມເບິ່ງ ແລ້ວຈັກຊິເຮັດຄລິບວິດີໂອໄດ້ໃຫ້ເບິ່ງ. ຂ້ອຍກໍຕົວະມາຕະຫຼອດເລີຍວ່າຊິໄດ້ເຮັດວິດີໂອ ມັນບໍ່ມີເວລາເຮັດ ເຮັດນະ ຄອບຄົວຫຍຸ້ງຍາກເດ້ ຫຍຸ້ງຍາກນຳຄອບຄົວເດ້. ກໍຢາກເຮັດ ອັນໃດກໍຢາກເຮັດ. ກໍບໍ່ມີ ກໍຕັດໄມ້ວິກເບິດ. ທາງງາມ ມີ ເບິ່ງເພິ່ນ ເພິ່ນເຮັດຫຍັງ ໃກ້ຊິຮອດແລ້ວ. ບໍ່ມີຄຳບັນຍາຍ ຈັກຊິບັນຍາຍແນວໃດ ສາລະໜ້າຫູກໍບໍ່ມີ. ຊ້າງຫຼາຍເນາະແຖວນີ້ ຊ້າງຫຼາຍຂະໜາດ. ພິ່ນເວົ້າອັນແຜງໂຊລາເຊວມັນບໍ່ຊາກແບັດ ບໍ່ຊາກແບັດເຕີຣີ. ໂອ້ ໃສ່ ມີປະຕູ ໂອ້ຍ ໄກແລ້ວເອີຍ. ເພິ່ນເຮັດຮົ້ວອ້ອມໝົດລະ. ໂອ້ຍ ລືມຊື້ອາຫານມາ. ໂຕໝານີ້ເຫັນເຈົ້າຂອງມາແລ້ວ ມາຮັບອາຫານແລ້ວ ໂຕໝາ. ເຕະ ເຕະ. ຮອດໜ້າແລ້ວ ຮອດໜ້າແລ້ວ ຮອດໜ້າແລ້ວ. ຫຼາຍຂະໜາດໂຕໝານີ້ ໂຕໝານີ້ຫຼາຍຂະໜາດ ໂຕໝາ. ທົ່ງນານີ້ເນາະ ຮອດລະ. ດຽວຈັກໜ້ອຍພາໄປເບິ່ງເນາະ. ຖຽງນາແລ້ວ. ເນາະ ເບິ່ງເພິ່ນເບິ່ງໜັງ ນີ້ເນາະ ນາເນາະ ທົ່ງນາ ທົ່ງນາເພິ່ນພຸ້ນ. ອັນນີ້ຄອງຊ້າງເນາະ ນ້ຳແຫ້ງເພິ່ນຂຸດຄອງຊ້າງ ຊ້າງຫຼາຍເດ້ ຊ້າງຫຼາຍ. ມີກົກແຄມເນາະ ກົກແຄມອັນນີ້ ບານດອກລະ ໜ້າເບິ່ງໜ້າ. ນີ້ບ່ອນເພິ່ນອາບນ້ຳນີ້ນະ ບ່ອນເພິ່ນອາບນ້ຳເດີ. ເບິ່ງ ໂອ້ຍ ໝໍ້ແຮ່ແຕະກະໂປະເຕັມເລີຍ. ທ້ອງນາກວ້າງໄປທາງນັ້ນ ມີໜອງປາ ໂຊລາເຊວຢູ່ເທິງພຸ້ນນະ ໂຊລາເຊວ. ຊິພາໄປເບິ່ງໂຊລາເຊວເດີ ມາເບິ່ງໂຊລາເຊວ. ໄກ່ເກັກຈັກເກັກຈັກ. ໝາກຫຸ່ງ ໃຜຢາກຕຳນີ້ ໝາກຫຸ່ງ ໝາກຫຸ່ງກໍຕາຍໄປແລ້ວ. ໂຕໝານີ້ເຫັນເຈົ້າຂອງມາແລ້ວ ມາຮັບອາຫານແລ້ວ ໂຕໝາ. ເຕະ ເຕະ. ຮອດໜ້າແລ້ວ ຮອດໜ້າແລ້ວ ຮອດໜ້າແລ້ວ. ຫຼາຍຂະໜາດໂຕໝານີ້ ໂຕໝານີ້ຫຼາຍຂະໜາດ ໂຕໝາ. ທົ່ງນານີ້ເນາະ ຮອດລະ. ດຽວຈັກໜ້ອຍພາໄປເບິ່ງເນາະ. ຖຽງນາແລ້ວ. ເບິ່ງເພິ່ນເບິ່ງໜັງ ນີ້ເນາະ ນາເນາະ ທົ່ງນາ ທົ່ງນາເພິ່ນພຸ້ນ. ອັນນີ້ຄອງຊ້າງເນາະ ນ້ຳແຫ້ງ ເພິ່ນຂຸດຄອງຊ້າງ ຊ້າງຫຼາຍເດ້ ຊ້າງຫຼາຍ. ມີກົກແຄມເນາະ ກົກແຄມ ອັນນີ້ບານດອກແລ້ວ ໜ້າເບິ່ງໜ້າ. ນີ້ບ່ອນເພິ່ນອາບນ້ຳນີ້ ບ່ອນເພິ່ນອາບນ້ຳເດີ. ເບິ່ງກ້ວຍ ໝໍ້ແຮ່ແຕະກະໂປະເຕັມເລີຍ. ທ້ອງນາກວ້າງມາທາງນັ້ນ ມີໜອງປາ ໂຊລາເຊວຢູ່ເທິງພຸ້ນນະ ໂຊລາເຊວ. ຊິພາໄປເບິ່ງໂຊລາເຊວເດີ ມາເບິ່ງໂຊລາເຊວ. ໄກ່ ເກັກຈັກ ເກັກຈັກ. ໝາກຫຸ່ງ ໄປຢາກຕຳນີ້ ໝາກຫຸ່ງ ໝາກຫຸ່ງກໍຕາຍໄປແລ້ວ. ໂອ້ ໝາກຫຸ່ງ ຕົ້ນກ້ວຍ ໝາກຫຸ່ງ ດອກອີ່ຫຍັງເຂົາວ່າ ໂອ້ ຕຸ່ມແຍ່ຕິອັນນີ້ ເປັນດອກຕຸ່ມແຍ່ຕິອັນນີ້. ໝາກຫຸ່ງ. ອັນນີ້ກໍເອີ້ນມັນດອກມັນເຜົາ ແມ່ນບໍ່? ບໍ່ແມ່ນຕິ. ຖົ່ວຂຽວຕິ. ຖົ່ວຂຽວ ດອກ ມັນດອກ ຈັກດອກມັນຫຍັງ ດອກຖົ່ວຂຽວ ດອກມັນເຜົາຕ່າງຫາກ ມັນເປັນໝາກ. ແທງນ້ຳມັນ ມັນແທງນ້ຳ ໂອ້ ແທງນ້ຳ. ແທງນ້ຳ. ແທງນ້ຳ ຈັກໜ້ອຍຊິປ້ຳນ້ຳກັນເນາະ. ໂຊລາເຊວທາງນີ້ ມາເບິ່ງໂຊລາເຊວທາງນີ້. ຫ້ອງນ້ຳ ໄກ່ ໄກ່ ໄຂ່ໄກ່ ໄດ້ບໍ່? ໄຂ່ໄກ່ກໍບໍ່ມີຫຍັງ ຫ່າງໆ. ເບິ່ງເນາະ ຕິດຕັ້ງໄວ້ແຕ່ດົນແລ້ວ. ມາເບິ່ງກ່ອນ ສວນຜັກເນາະ ສວນຜັກທ່ານແມ່ເພິ່ນເຮັດ ທ່ານຍ່າເພິ່ນ ຍ່າເພິ່ນເຮັດຢູ່ນີ້. ນ້ຳສ້າງນັ້ນ ແຫ້ງແລ້ວ ນ້ຳສ້າງເອີຍ ແຫ້ງແລ້ວນ້ຳສ້າງ. ໂຊລາເຊວ ໂຊລາເຊວ ນີ້ເນາະ ຕັ້ງຢູ່ນີ້ ມີສວນຜັກ. ໂອ້ ສວນຜັກ ງາມເດ້ສວນຜັກ. ດຽວຊິປ້ຳນ້ຳໃຫ້ເບິ່ງເນາະ. ນີ້ມັນຊາ ມັນມີໄຟເດ້ນີ້. ມີໄຟຢູ່ ຈຶບ ອ່ອນເນາະ ອັນນີ້ເນາະ. ໄຟໂອເຄຢູ່. ໃຜສົນໃຈເນາະ ສັ່ງໄດ້ເດີ ສັ່ງນຳຂ້ອຍໄດ້ເດີ ຕົວນີ້ເດີ ເພາະວ່າຂ້ອຍຮັບຕິດຕັ້ງນຳພ້ອມ. ໂຊລາເຊວເນາະ ດຽວຊິປ້ຳນ້ຳໃຫ້ເບິ່ງ. ເປີດວາວນີ້ ລອງກັນ ໄດ້ບໍ່? 92 ເນາະ 92 ແອມ ເອີຍ 92 ໂວນ. ເອົາ ຂຶ້ນລະ ນ້ຳຂຶ້ນລະ. ລົ້ນແລ້ວ ເປີດເມື່ອກີ້ ບໍ່ໄດ້ອັດຊ້ຳ ບໍ່ຈັກ. ລົ້ນແທັງແລ້ວ ລົ້ນແທັງແລ້ວ. ລົ້ນແລ້ວເນາະ ໂອ້ຍ ລົ້ນຈາກດາກ ເຫັນບໍ່? ຜົນການໃຊ້ແຜງໂຊລາເຊວປັ່ນນ້ຳ. ນີ້ແຫຼະ ຂອງແທ້ ຂອງແທ້. ເອີ.